ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ທຸກຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຄລິບຜ່ານມາກໍພາພີ່ນ້ອງເລາະມາເລື້ອຍໆເນາະ, ຕັ້ງແຕ່ເຂດສີເມືອງພຸ້ນແຫຼະ ໄຫຼໄປໄຫຼມາຈົນມາຮອດເຂດບ້ານຊາຍຟອງໃຕ້. ວ່າຈະພາເລາະເຂດຊາຍຟອງສີຖານໃຕ້ເດີພີ່ນ້ອງເນາະ, ສຳຫຼວດເບິ່ງວ່າການກໍ່ສ້າງ ຫຼືວ່າບ້ານເຮືອນແຕ່ລະບ່ອນນີ້ ໄປຮອດໃສແລ້ວເນາະ, ໄປເບິ່ງນຳກັນເລີຍ. ສາຍທາງນີ້ຂະຫຍາຍອອກກວ້າງເລີຍພີ່ນ້ອງ. ເບິ່ງຕັ້ງແຕ່ເຂດເສົາໄຟຟ້າເນາະ, ເສົາໄຟຟ້າສອງກ້ຳນີ້ ກໍຈະເປັນຈຸດທີ່ບອກວ່າເຂດສະຫງວນທາງຫຼວງເນາະ. ຈາກລັກສະນະຂອງເສົາໄຟຟ້ານີ້ ທັງສອງຟາກຂ້າງນີ້ ເສັ້ນທາງກໍຈະປະມານສີ່ເລນນະພີ່ນ້ອງ, ປະມານສີ່ເລນໄດ້ຢູ່ເນາະ ໄປກັບ. ແຕ່ບໍ່ຮູ້ເພິ່ນຊິເຮັດຈັກເລນເນາະ. ປັດຈຸບັນນີ້ຄັນຖ້າເບິ່ງລັກສະນະນີ້ ຄັນຖ້າບໍ່ເອົາຕາມເສົາໄຟຟ້າເນາະ ກໍຊິໄດ້ຢູ່ປະມານສອງເລນໄປກັບນີ້ແຫຼະເນາະ, ສອງເລນໃຫຍ່ກັບສອງເລນນ້ອຍອ້ອມຂ້າງ ປະມານນີ້. ແຕ່ບັນຍາກາດລະຫວ່າງທາງນະ ຕົ້ນໝາກລຳໄຍ ຄືຊິແມ່ນລະດັບ 30-40 ປີ 50 ປີພຸ້ນແຫຼະນະພີ່ນ້ອງ, ໃຫຍ່ແທ້ໃຫຍ່ວ່າ. ດຽວເບິ່ງນຳກັນວ່າຊິເປັນຈັ່ງໃດເນາະ, ນັບຕັ້ງແຕ່ເຂດຊາຍຟອງໃຕ້ໄປຮອດທາງເຊື່ອມຕໍ່ໃສ່ທາງທ່າເຮືອພຸ້ນເນາະ, ເພິ່ນສ້າງຮອດໃສແລ້ວ ຫຼືວ່າເປັນຈັ່ງໃດ ຕິດຕາມໄປນຳກັນ. ຄຳຂວານີ້ກໍຟາກກ້ຳນ້ຳຂອງນະພີ່ນ້ອງ, ກໍຊິຕ່ຳໆແດ່ຈັກໜ້ອຍໜຶ່ງ. ຍາມນ້ຳໃຫຍ່ມາກໍເປັນຕາຢ້ານຢູ່ເດ້ເນາະ, ຢ້ານນ້ຳຖ້ວມ ຢ້ານຖ້ວມເຮືອນ ຖ້ວມຂອງປູກຂອງຝັງເນາະ. ຕົ້ນໝາກມອນໄຂ່ ຕົ້ນໝາກມ່ວງ ໝາກສີດາ ຄົບເນາະ, ໝາກໄມ້ພື້ນເມືອງປະຈຳບ້ານ. ບໍ່ຫີນບໍ່ຊາຍ ນີ້ບ່ອນສະຕັອກຫີນຊາຍເນາະ. ກາເຟບູຮານລາວ ຄົບ. ອັນນີ້ກໍໄດ້ ຮ້ານຄາເຟຂະໜາດນ້ອຍເນາະ. ນີ້ ສວນຜັກສວນຫຍ້າພີ່ນ້ອງເອີຍ, ສວນໝາກກ້ວຍ ສວນສາລີ ຄົບ. ໂຮງຮຽນສຶກສາສົມບູນບ້ານສີຖານໃຕ້. ເຮໂລວ່າຊັ້ນເດີ. ເມົາຄັບ ໜ້າຄືຕ່າງປະເທດແບບພີ່ນ້ອງເນາະ. ໜ້ານີ້ຄົນລາວລ້ວນໆເລີຍ. ໂອ້ ເຮືອນຫຼັງນີ້ສຸດຍອດເລີຍ ເຮືອນຫຼັງນີ້. ນ້ຳຖ້ວມກໍຄືຊິສະບາຍສຸດແລ້ວເນາະ, ສູງສຸດ ຕັ້ງຢູ່ເທິງບ່ອນສູງແລ້ວຍັງມາເຮັດເຮືອນສູງອີກ ຄັກເນາະ. ລົມຄືຊິໄຫຼລ່ວງດີ. ນີ້ ເລື່ອງຂອງໂຄງຮ່າງການເທເບຕົງນີ້ ເພິ່ນກະເຮັດມາຮອດນີ້ແລ້ວເນາະ ໂຄງຮ່າງເທເບຕົງ ເຫຼັກກະປະມານເຫຼັກ 8 ເຫຼັກ 10 ແຫຼະພີ່ນ້ອງ ທີ່ເພິ່ນໃສ່ຢູ່ໃນແຜ່ນເບຕົງນີ້ເນາະ ປະມານເຫຼັກ 8 ເຫຼັກ 10 ນີ້ແຫຼະ. ວັດແກ້ວວິລາຍວັນ ວັດຫຍັງເນາະບັດນີ້ ວັດບ້ານສີທັນໃຕ້ນີ້ບໍ່ເນາະ. ໂອ້ ໂອເຄຢູ່ເດ້. ເບຕົງເພິ່ນ 20 ເຊັນພຸ້ນແຫຼະເນາະ ປະມານ 20 ເຊັນ ຄືບໜຶ່ງຂອງບ່າວຄຳເນາະ. ບ່ອນສະຕັອກຫີນຊາຍໃຫຍ່ພີ່ນ້ອງເອີຍ. ທາງໃນພຸ້ນ ກ້ຳແຄມຂອງພຸ້ນເນາະ. ມາຮອດບ່ອນນີ້ເທກ້ຳໜຶ່ງ ຍັງກ້ຳໜຶ່ງ. ເອົາ ໄປນຳກັນ ຊິເປັນຈັ່ງໃດ. ວັດໂຄກຊາຍສິມລາມ ບ້ານໂຄກຊາຍເດ້ພີ່ນ້ອງ. ເຮືອດັງເດ້ ເຮືອໂຄກຊາຍກໍໄດ້ ຂອງແທ້. ສະພາບບ້ານເຮືອນເຂດບ້ານໂຄກຊາຍເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເອົາ ຊິມາຈັ່ງໃດລົດຄັນນີ້ ຕິດຕາມນຳກັນ. ໃຫ້ເພິ່ນຫຼີກເຮົາຊະເນາະ ເຮົາລົດນ້ອຍ. ກຳລັງພາກັນເທເບຕົງຢູ່ນະພີ່ນ້ອງ. ກຳລັງເທ ກຳລັງກວດຢູ່. ໂຕນີ້ກໍວິຊາການເນາະ ຢືນເບິ່ງນຳ. ນີ້ ດຶງໄປດຶງມາ ແປງທາງເບຕົງເນາະ. ຜັກບົ່ວຫົວຫອມກຳລັງເກັບກູ້. ວັດທົ່ງສີອຳພອນ ລ້ຽວຊ້າຍມື. ຫຼາຍວັດພຸ້ນນະພີ່ນ້ອງເອີຍ. ກໍຊິວ່າແຫຼະ ເຂດນີ້ເປັນເຂດເມືອງເກົ່າຫາດຊາຍຟອງເນາະ. ວັດປ່າໜອງຄຳແສນນີ້ກໍກວມລວມຢູ່ເຂດນີ້ແຫຼະເນາະ ເປັນເມືອງເກົ່າຂອງວຽງຈັນ. ສະນັ້ນວັດຈຶ່ງຫຼາຍແດ່ເນາະ ຄ້າຍໆຫຼວງພະບາງຫັ້ນແຫຼະ. ບຸດໜຶ່ງຍ່າງໄປເຈີວັດ ບຸດໜຶ່ງຍ່າງໄປເຈີວັດເນາະ ເຈີ. ເຈີວັດຫຼາຍຈັ່ງຊັ້ນນີ້ ໝາຍຄວາມວ່າ ເປັນເມືອງເກົ່າ ຫຼືວ່າເມືອງຫຼວງເກົ່າ ຫຼືວ່າຈຸດເຕົ້າໂຮມເກົ່າຊີ້ເນາະ. ທີ່ຈະເປັນປະມານຫັ້ນແຫຼະ. ນີ້ ທາງເບຕົງນະ ແຕ່ວ່າເປັນສອງເລນປາຍໜ້ອຍໜຶ່ງເນາະ. ກຳຂວາກໍໜ້າຈະເຮັດເປັນຟຸດບາດບໍ່ ຫຼືວ່າຈັ່ງໃດ ຕິດຕາມໄປນຳກັນ. ຖືວ່າທາງນີ້ກໍຢູ່ສູງກ່ອນເຮືອນເປັນຊັ້ນໜຶ່ງພຸ້ນເດ້. ເນາະ ເບິ່ງຈາກຄວາມສູງຂອງທາງກໍຮູ້ເນາະ. ທຽບໃສ່ ສູງຈາກດິນເດີມປະມານ 4 ແມັດນະພີ່ນ້ອງ 4 ແມັດ 5 ແມັດ ປະມານຫັ້ນ. ໂຮງຮຽນປະຖົມສົມບູນບ້ານສີຖານໃຕ້ ສີຖານເໜືອ ເພິ່ນໄປຢູ່ພຸ້ນເດ້ເນາະ ຢູ່ເຂດອຸໂມງ ເຂດວັດໄຕນ້ອຍພຸ້ນເດ້ ຢູ່ຄົນລະທີບເນາະ ສີຖານເໜືອ ສີຖານໃຕ້ນີ້. ໂອ້ ຮ້ານປີ້ງເອັນພີ່ນ້ອງເອີຍ ເປັນຕາແຊບເນາະ. ດຽວເບິ່ງວ່າຕັ້ງແຕ່ເສັ້ນທາງທ່າເດື່ອມານີ້ ດີແລ້ວບໍ່ເນາະ ຫຼືວ່າຈັ່ງໃດ ໄປເບິ່ງນຳກັນ. ຄັນເສັ້ນທາງແຕ່ທ່າເດື່ອມາດີນີ້ ກໍໝາຍຄວາມວ່າອີກບໍ່ດົນເນາະ ອີກບໍ່ດົນ ທາງເສັ້ນນີ້ກໍຊິສຳເລັດແລ້ວ. ໂອ້ ບ້ານທາງໃນຄືວ່າຫຼັງໃຫຍ່ແທ້ເນາະ ພຸ້ນ ເປີດເຈີເລີຍ. ເຮືອນງາມໆ ໃຫຍ່ໆ ກໍຫຼາຍເດ້ພີ່ນ້ອງ ເຂດນີ້. ລ້ຽວຊ້າຍນີ້ວັດໜອງຄຳແສນເນາະ. ດຽວພາພີ່ນ້ອງໄປເບິ່ງວັດໜອງຄຳແສນໜ້ອຍໜຶ່ງວ່າຊັ້ນເນາະ ກະເທີນໄດ້ມາທາງນີ້ລະ ໄປ ວັດປ່າໂພທອງ ໜອງຄຳແສນ ບ້ານສີຖານໃຕ້ ເມືອງຫາດຊາຍຟອງເນາະ. ໂອ້ ບັກເດື່ອພີ່ນ້ອງ ໃຫຍ່ແທ້ໃຫຍ່ວ່າ. ໂອ້ ເພິ່ນສ້າງອີ່ຫຍັງເນາະນີ້ ເຮືອນສວນບໍ່ເນາະ. ໂອ້ ເພິ່ນຈະສ້າງຄາເຟພິເສດຢູ່ນີ້ພີ່ນ້ອງເອີຍ ແສນຄຳຄາເຟຊັ້ນເດ້. ມີການດຶງໄຟ ດຶງຕາຂ່າຍໄຟຟ້າລົງເລີຍເນາະ. ທາງເຂົ້າຢູ່ບ່ອນນີ້ພີ່ນ້ອງ. ດ້ານໜ້າກໍເປັນຮ້ານຂາຍເຄື່ອງເນາະ ເປັນຊຸມຂາຍເຄື່ອງ ຂາຍໝາກໄມ້ໝາກເບັງ. ຫໍກອງເນາະ ສິມ ກໍພໍປະມານໜຶ່ງ ບໍ່ໄດ້ໃຫຍ່ຫຼາຍພີ່ນ້ອງເອີຍ. ບ່ອນຈອດລົດພາກກິ້ງກໍເບິດເດີ່ນນີ້ແຫຼະເນາະ ຈະຈອດໃສກໍຈອດ ຂໍແຕ່ເປັນລະບຽບໜ້ອຍໜຶ່ງເດ້. ຫໍແຈກກໍໄດ້ ໃຫຍ່ໂຕມະໂຫຼານພີ່ນ້ອງເອີຍ ຫໍແຈກ. ທີ່ເພິ່ນຈະສ້າງເປັນຫໍພະຍານາກບໍ່ເນາະ. ບ່ອນໄວ້ເຮືອເພິ່ນເດີ ຕົວຍາວພີ່ນ້ອງ ບ່ອນໄວ້ເຮືອເພິ່ນເດ້ຫັ້ນ. ກົບບັກຍົມ ລໍກະລີງ ລໍບັກສົ້ມ ຄົບເນາະ. ຈຸດນີ້ແມ່ນເອົານ້ຳຟຣີ ເບິ່ງດູມີນ້ຳຢູ່ເນາະ. ໄດ້ມາຕູດນ້ຳວັດເດ້ພີ່ນ້ອງ ບັດນີ້. ຕົວນີ້ບໍ່ມີນ້ຳ ຕົວນີ້ ອັນນີ້ເພິ່ນລັອກໄວ້ແລ້ວເນາະ ທີ່ນ້ຳກ້ອນ. ນີ້ສະພາບຂອງວັດໜອງຄຳແສນໃນປັດຈຸບັນນີ້ເນາະ ວັດປ່າໂພທອງ ບ້ານໜອງຄຳແສນ ເມືອງຫາດຊາຍຟອງ. ໄປຕໍ່ພີ່ນ້ອງເອີຍ ພາມາສ່ອງເບິ່ງຊື່ໆເນາະ. ນີ້ບ່ອນໄຫວ້ພະເຈົ້ານະພີ່ນ້ອງ. ຫ້ອງນ້ຳນີ້ກໍຍາວເລີຍ ກວ້າງຂວາງແຮງເນາະ. ວັດໜອງຄຳແສນໃນປັດຈຸບັນ ຈັດສັນພື້ນທີ່ໄດ້ສວຍງາມຫຼາຍ. ໂອ້ ອະລັງການງານສ້າງ. ກ້ອງຢາກເບີໜ້ອຍໜຶ່ງ. ສະພາບພື້ນທີ່ຂອງວັດເດີພີ່ນ້ອງ. ໂອເຄເນາະ ໄຄກ່ອນເກົ່າຫຼາຍ ຮູ້ສຶກວ່າສະອາດງາມຕາເປັນພິເສດພີ່ນ້ອງນະ ຊ່ວງນີ້ ວັດປ່າໜອງຄຳແສນນະ. ລ້ຽວຊ້າຍກໍໄປທາງທ່າແຂກເນາະ ບ້ານທ່າແຂກ ບ້ານຫ້ອມພຸ້ນແຫຼະ. ແຕ່ວ່າຄຳຊິມຸ່ງໜ້າໄປທາງສີຖານ ອອກສູ່ທ່າເດື່ອຄືເກົ່າເນາະ. ເດ້ ຮ້ານຄ້າຮ້ານຂາຍກໍເຕັມຢູ່ນີ້ ເປັນບ່ອນຈູດຄົນກໍຍັງຢູ່ນີ້ເນາະ. ບ່ອນຈອດລົດຈັກແມ່ນຈອດຢູ່ກ້ອງສາລາໃໝ່ ເພິ່ນຂຽນໃສ່. ເພິ່ນວ່າຈຸດນີ້ເປັນອານາຈັກເກົ່າຂອງເມືອງຫາດຊາຍຟອງເນາະ. ໂອເຄເລີຍ. ຕົ້ນໄມ້ນີ້ກໍເປັນຫໍລ້ຽງບ້ານເນາະພີ່ນ້ອງ ເປັນປ່າສັກສິດຂອງບ້ານວ່າຊັ້ນຊະ. ເອົ້າ ພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ພາມາສຳຫຼວດເຂດບ້ານຊາຍຟອງອີ່ຫຍັງເນາະ ໄຫຼມາຮອດເຂດບ້ານສີຖານໃຕ້ ເຂດບ້ານໂຄກຊາຍຊີ້ເນາະ ເລາະສຳຫຼວດຕາມສາຍທາງນີ້. ດຽວພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຂໍຂອບໃຈເດີພີ່ນ້ອງເດີເນາະ ຝາກກົດໄລກົດຕິດຕາມຊ່ອງບ່າວຄຳເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບຕໍ່ໄປ. ໄປ ພົບກັນໃໝ່ເດີພີ່ນ້ອງເດີ ບາຍບາຍ.